ບ ຊື່ນາງ ທິດາພອນ ພູມມະນີບົດ ອາຍຸ 48 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ຄົນເຈັບເຂົ້າມານອນໂຮງໝໍໄດ້ສອງມື້ ໂດຍອາການຖອກທ້ອງ. ສະນັ້ນໝໍຈຶ່ງໄດ້ມາສົ່ງສານນ້ຳໃຫ້ຄົນເຈັບ NSS 1000 ມິລລິລິດ. ສະບາຍດີ. ສະບາຍດີ. ຊື່ຫຍັງເດ? ຊື່ທິດາພອນ ພູມມະນີບົດ. ອາຍຸຈັກປີແລ້ວ? 48 ປີ. ຢູ່ບ້ານໃດເດ? ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ໂດຍ. ເຂົ້າໂຮງໝໍໄດ້ຈັກມື້ແລ້ວ? ສອງມື້. ໂດຍ. ຊື່ ຄັນທິດາ ແກ້ວມະນີ ເປັນນັກສຶກສາການແພດປີ 1. ມື້ນີ້ຈະມາສົ່ງສານນ້ຳໃຫ້ແມ່ເດີ. ຂໍໃຫ້ແມ່ໃຫ້ຄວາມຮ່ວມມື. ແມ່ມີຢາບໍ່ເດ? ມີ. ໂດຍ. ເບິ່ງບໍ່ຕິດບາດແທ້. ບໍ່ຕິດກໍໄດ້. ບໍ່ຕິດໃຫ້ເຮົາເຮັດເຄື່ອງ. What is the time?